여러분 안녕하세요. TSN 덴짬바 입니다. 자, 오늘은 여러분하고 같이 한국어를 공부합니다. 이과를 공부합니다. 이과에서 N이다, N입니다, N입니까를 공부합니다. 그리고 N은, N는를 공부합니다. 자, 먼저 우리 같이 N이다를 공부합시다. ສະບາຍດີເໝິດທຸກຄົນເນາະ. ມື້ນີ້ທາງຊ່ອງ TSN ເດນຈຳປາຂອງພວກເຮົາເນາະ ຈະມາສອນພາສາເກົາຫຼີ. ເຊິ່ງໃນມື້ນີ້ພວກເຮົາຈະມາສອນໃນບົດທີສອງເນາະ. ເຊິ່ງໃນບົດທີສອງຫັ້ນມັນຈະມີ N이다 ແລ້ວກໍ N은, 는 ນະ. ເຊິ່ງກ່ອນອື່ນແມ່ນພວກເຮົາຈະໄປຮຽນກ່ຽວກັບ N이다 ເນາະ. ເຊິ່ງ N ໂຕນີ້ໃນພາສາອັງກິດເອີ້ນວ່າ noun ເນາະ. ເຊິ່ງພາສາລາວເຮົາເອີ້ນວ່າຄຳນາມເນາະ. 이다 ຈະເປັນຄຳລົງທ້າຍຂອງຄຳນາມ ແປວ່າເປັນ ຫຼືວ່າແມ່ນເນາະ. ສ່ວນ 은, 는 ໃນພາສາລາວເຮົາຈະບໍ່ມີຄວາມໝາຍ ຫຼືອາດແປບໍ່ໄດ້, ແຕ່ວ່າໃນພາສາເກົາຫຼີເອີ້ນວ່າຄຳບົ່ງຊີ້ຄຳນາມເນາະ, ຄຳບົ່ງຊີ້ຄຳນາມ. ດຽວເຮົາລອງໄປຮຽນ N이다 ເບິ່ງເນາະ. ໂດຍ N ແມ່ນຫຍັງເນາະ? ດຽວເຮົາລອງໄປເບິ່ງ ແລ້ວເຮົາຈັ່ງມາສະຫຼຸບບາດດຽວເນາະ. 의자, 의자 ຕັ່ງເນາະ. 시계, 시계 ໂມງ. 컴퓨터, 컴퓨터 ຄອມພິວເຕີເນາະ. 냄비, 냄비 ໝໍ້ ຫຼືວ່າໝໍ້ກະທະ. 모자, 모자 ໝວກເນາະ. ຕໍ່ໄປ 책, 책 ປຶ້ມເນາະ. ຕໍ່ໄປກໍຄື 양말, 양말 ຖົງຕີນເນາະ. ຕໍ່ໄປກໍຄື 신발, 신발 ເກີບເນາະ. ດອກໄມ້ເນາະ ພາສາເກົາຫຼີເອີ້ນວ່າ 꽃, 꽃 ດອກໄມ້ເນາະ. ເຊິ່ງທັງໝົດທັງມວນນີ້ເອີ້ນວ່າຄຳນາມເນາະ, ເອີ້ນວ່າຄຳນາມ ຫຼືວ່າ N ທີ່ສັນຍະລັກຢູ່ໃນນີ້ເນາະ. N ຫຼືວ່າພາສາລາວເອີ້ນວ່າຄຳນາມເນາະ. ບໍ່ພຽງແຕ່ເທົ່ານີ້ເນາະ ຍັງຫຼາຍ. ໂດຍບັດນີ້ເຫັນຮູບນັກຮຽນເນາະ, ຮູບນັກຮຽນ, ນັກຮຽນພາສາເກົາຫຼີເອີ້ນວ່າແນວໃດ? 학생, 학생 ເນາະ. ອັນນີ້ເປັນຮູບຂອງ 선생님 ເນາະ, 선생님 ອາຈານ. 의사, 의사 ທ່ານໝໍເນາະ. 경찰, 경찰 ຕຳຫຼວດ. 가수, 가수 ນັກຮ້ອງເນາະ. 배우, 배우 ນັກສະແດງ. ອັນນີ້ເດ້ ຮູບໂຕໝູເນາະ, ພາສາລາວເອີ້ນວ່າໂຕໝູ ແລ້ວພາສາເກົາຫຼີເອີ້ນວ່າ 돼지, 돼지 ເນາະ. ເຊິ່ງທັງໝົດທັງມວນໂຕນີ້ກໍເອີ້ນວ່າຄຳນາມຄືກັນເນາະ. ຄັນຊັ້ນເຮົາສະຫຼຸບໄດ້ວ່າ N ຫຼືວ່າຄຳນາມແມ່ນຫຍັງ? ໂດຍແມ່ນແລ້ວເນາະ, ຄຳນາມແມ່ນຄຳທີ່ໃຊ້ເອີ້ນຊື່ຂອງຄົນ, ສັດ, ວັດຖຸສິ່ງຂອງເນາະ ແລະກໍສະຖານທີ່ອື່ນໆເນາະ. ຄັນຊັ້ນພວກເຮົາກໍໄດ້ຮຽນມາແລ້ວເນາະ ຄຳນາມແມ່ນຫຍັງ. ໂອເຄ ຕໍ່ໄປແມ່ນເຮົາຈະມາຮຽນກ່ຽວກັບການຖາມ ແລະ ຕອບເນາະ ໂດຍໃຊ້ N이다, N이다. ໂອເຄ N ກໍຄືໂຕນີ້ເນາະ 학생, 학생 ນັກຮຽນ. ດຽວເຮົາລອງໄປເບິ່ງບົດສົນທະນານຳກັນເນາະ ວ່າຜູ້ຖາມ ແລະ ຜູ້ຕອບຈະໃຊ້ວິທີການແນວໃດ. ອັນນີ້ຜູ້ຖາມເນາະ 학생입니까? 학생입니까? ແມ່ນນັກຮຽນບໍ່? ຜູ້ຕອບກໍຈະຕອບວ່າ 네, 학생입니다. 네, 학생입니다. ໂດຍ ແມ່ນນັກຮຽນເນາະ. ຕໍ່ໄປເນາະ 의사입니까? 의사입니까? ເນາະ. ແຕ່ເຮົາລອງມາສັງເກດຮູບ 의사 ເຮົາໄດ້ຮຽນມາແລ້ວເນາະ ທ່ານໝໍແມ່ນບໍ່? ແຕ່ເຮົາລອງມາສັງເກດຮູບເບິ່ງ ເປັນຮູບຂອງອີ່ຫຍັງເນາະ. ແລ້ວຜູ້ຖາມຖາມວ່າ 의사입니까? ເນາະ ແລ້ວຜູ້ຕອບກໍຈະຕອບວ່າ 아니요, 아니요 ແປວ່າບໍ່ແມ່ນເນາະ. 아니요, 선생님입니다. 선생님입니다. ແມ່ນທ່ານໝໍບໍ່? ບໍ່ແມ່ນ ແມ່ນອາຈານເນາະ, ໝາຍຄວາມບໍ່ແມ່ນທ່ານໝໍ ແຕ່ແມ່ນອາຈານເນາະ, ເບິ່ງຮູບນີ້ເນາະ. ແລ້ວຕໍ່ໄປເນາະ ຮູບແບບຂອງຄຳຖາມ ແລະ ຄຳຕອບຂອງ 니다 ເນາະ, ເຊິ່ງ 니다 ມັນຈະມີຮູບແບບການຖາມ ແລະ ການຕອບດັ່ງນີ້. ຕົວ Q ເນາະ ໄດ້ມາຈາກຄຳພາສາອັງກິດທີ່ວ່າ question ຄຳຖາມເນາະ, ຮູບແບບຄຳຖາມ, ແລ້ວຕົວ A ໄດ້ມາຈາກຄຳວ່າ answer ຫຼື ຄຳຕອບ. ຕົວຢ່າງເນາະ 학생입니까 ເນາະ, ຈື່ໄວ້ເນາະ, ທຸກໆເທື່ອຕ້ອງແມ່ນຄຳນາມຢູ່ທາງໜ້າຂອງ 입니까 ຫຼືວ່າ N입니다, N입니다. ໂອເຄ ຜູ້ຖາມເນາະ, ແລ້ວບາດນີ້ມາຜູ້ຕອບກໍຕອບວ່າ 학생입니다, 학생입니다 ເນາະ. ຈື່ໄວ້ ຄຳຖາມສຽງຈະສູງ ແລະ ຄຳຕອບສຽງຈະລົງໜ້ອຍໜຶ່ງເນາະ. 학생입니까 ສຽງມັນຈະຂຶ້ນເນາະ, ແລ້ວຄຳຕອບ 학생입니다, 학생입니다 ສຽງກໍຈະຢູ່ທຳມະດາເນາະ. ຫຼືອີກຮູບແບບໜຶ່ງເນາະ 받침, 받침 ເຮົາໄດ້ຮຽນໃນຄລິບກ່ອນແລ້ວເນາະ, ກໍເອີ້ນວ່າຕົວສະກົດເນາະ, 받침, 받침 O, 받침 X ກໍຄືມີຕົວສະກົດ ບໍ່ມີຕົວສະກົດເນາະ. ອັນນີ້ N이에요, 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 N이에요 ຕົວນີ້ໝາຍຄວາມວ່າມີຕົວສະກົດ, ຄຳນາມທີ່ມີຕົວສະກົດກໍຄື 학생, 학생 ສະກົດຂອງມັນກໍຄື 이응 ຕົວນີ້ເນາະ, 이응 ຕົວນີ້. ຕົວທີ່ບໍ່ມີສະກົດກໍຄື ຕົວຢ່າງຄຳນາມທີ່ວ່າ 의사, 의사 ບໍ່ມີສະກົດຢູ່ນີ້ ແລ້ວຄຳລົງທ້າຍຂອງມັນຈະເປັນ 예요 ເນາະ, 예요. ແລ້ວບາດນີ້ຜູ້ຖາມວ່າ 학생이에요, 학생이에요 ເນາະ, ຜູ້ຕອບກໍຈະຕອບວ່າ 네, 학생이에요, 학생이에요 ເນາະ, ໂດຍແມ່ນນັກຮຽນ. ອັນນີ້ເນາະ ບໍ່ມີຕົວສະກົດ, ຜູ້ຖາມຈະຖາມວ່າ 의사예요, 의사예요 ແມ່ນທ່ານໝໍບໍ? ຜູ້ຕອບກໍຈະຕອບວ່າ 아니요, 아니요, 의사 아니에요, 의사 아니에요, 요리사예요, 요리사예요 ເນາະ, ບໍ່ແມ່ນທ່ານໝໍ ແມ່ນພໍ່ຄົວເນາະ. ໂອເຄ ບາດນີ້ເຮົາມາເບິ່ງ 니다 ເນາະ, ຮູບແບບຂອງການຖາມ 니다. ທຸກຄົນເຫັນຮູບນີ້ບໍ່ເນາະ? ແລ້ວຮູ້ບໍ່ວ່າແມ່ນນັກຮຽນ, ອາຈານ, ດັອກເຕີ ຫຼື ພໍ່ຄົວ ຫຼືຫຍັງ? ບໍ່ຮູ້ເນາະ. ຄັນເຮົາບໍ່ຮູ້ ໃນກໍລະນີທີ່ເຮົາບໍ່ຮູ້ ເຮົາສາມາດຖາມວ່າ 누구입니까? 누구입니까? ເນາະ ຫຼືວ່າ 누구예요? 누구예요? ເນາະ ແລ້ວຜູ້ຕອບກໍຈະຕອບວ່າ 회사원입니다. 회사원입니다 ເນາະ. 누구 ໝາຍຄວາມວ່າໃນພາສາລາວເອີ້ນວ່າໃຜ, 누구입니까 ແມ່ນໃຜເນາະ. ແລ້ວຜູ້ຕອບກໍຈະຕອບວ່າແມ່ນພະນັກງານບໍລິສັດ ຫຼືວ່າ 회사원입니다. 회사원입니다 ເນາະ. ຕໍ່ໄປ 누구입니까? 네, 의사입니다. 의사입니다. ອັນນີ້ເດ້ 누구입니까? ໂດຍແມ່ນແລ້ວເນາະ. 학생입니다. 학생입니다. ນັກຮຽນເນາະ. 누구입니까? 누구입니까? 미용사입니다. 미용사입니다. ຜູ້ນີ້ເດ້ 누구입니까? 요리사입니다. 요리사입니다. 요리사 ກໍຄືພໍ່ຄົວນັ້ນເອງເນາະ. ຕໍ່ໄປ ຮູບແບບຂອງການຖາມ ແຕ່ມັນຈະເປັນອີກຮູບແບບໜຶ່ງເນາະ. ເຫັນຕົວນີ້ເປັນໂມງ ບໍ່ແມ່ນຄົນແລ້ວເນາະ. ຄັນເຫັນເປັນໂມງ ເຮົາຈະບໍ່ສາມາດຖາມວ່າ 누구입니까? ບໍ່ໄດ້ເນາະ. ເຮົາຕ້ອງຖາມວ່າ ໂດຍຄັນຊັ້ນ 무엇입니까? 무엇입니까? N입니다. ຄຳວ່າ 무엇입니까 ເນາະ ພວກເຮົາຈະສອນມາພຽງແຕ່ເທົ່ານີ້ເນາະ. ເຊິ່ງໃນຄລິບຕໍ່ໄປເຮົາຈະໄປຮຽນ N ອື່ນ N ນຳກັນເລີຍເນາະ. ເຊີນຕິດ 시계입니다. 이것은 무엇입니까? ເນາະ ອັນນີ້ແມ່ນຫຍັງ? 무엇입니까? 모자, 모자입니다. 모자입니다. 무엇입니까? 돈입니다. 돈입니다. 무엇입니까? 컴퓨터입니다. 컴퓨터입니다. 무엇입니까? 토끼입니다. 토끼입니다. ເນາະ ກະຕ່າຍ 토끼 ແມ່ນກະຕ່າຍເດີ. ໂດຍສະນັ້ນ N이다, N입니다, N입니까 ເນາະ ພວກເຮົາຈະສອນພຽງແຕ່ເທົ່ານີ້. ເຊິ່ງຄລິບຕໍ່ໄປເຮົາຈະໄປຮຽນ N ອື່ນ N는 ນຳກັນເລີຍເນາະ. ໂດຍຂໍຂອບໃຈ. 감사합니다.